GPS Tracker ລາວ ຫຼືວ່າ GPS ນີ້ມັນແມ່ນຫຍັງເນາະ? ຫຼາຍໆຄົນຄືຊິໄດ້ຍິນຄຳວ່າ GPS GPS ເນາະ. ສະນັ້ນແລ້ວ ໃຜທີ່ກຳລັງມາເບິ່ງວິດີໂອນີ້ ດຽວຈະອະທິບາຍພາບລວມຂອງ GPS Tracker ລາວ ຫຼືວ່າລະບົບ GPS ຂອງເຮົາໃຫ້ຟັງເນາະ. GPS ແມ່ນອຸປະກອນຕິດຕາມລົດ ເປັນລະບົບທີ່ທັນສະໄໝ ເຂົ້າຊ່ວຍໃນການບໍລິຫານການຕິດຕາມລົດຂອງທ່ານເນາະ. ສະນັ້ນແລ້ວ GPS ເນີ້ຍຄວນຈະຕິດໄວ້ສຳລັບລົດທຸກຄັນເນາະ, ຄວນມີ, ຄັນວ່າໃຜມີເງື່ອນໄຂຄວນຕິດຕັ້ງໄວ້ ແລະ ກໍຕ້ອງຊອກຫາລະບົບທີ່ມັນໃຫ້ບໍລິການທີ່ເປັນລະບົບມາດຕະຖານເນາະ, ບໍ່ແມ່ນຕິດໄປແລ້ວບໍ່ມີການບໍລິການຫຼັງການຂາຍ ຫຼືວ່າເວລາເຮົາໃຊ້ງານບໍ່ໄດ້ຈັ່ງຊີ້ ເຮົາບໍ່ຮູ້ວ່າຊິຕິດຕໍ່ຫາໃຜ. ເພາະວ່າອຸປະກອນພວກນີ້ມັນຈະເປັນອຸປະກອນເທັກໂນໂລຊີເນາະ ທີ່ຕ້ອງໄດ້ໃຊ້ລະບົບຫຍັງຍິງເຂົ້າໄປເນາະ ເພື່ອລະບຸຕຳແໜ່ງໃຫ້ມັນແມ່ນຍຳ ແລ້ວກໍຕ້ອງມີໃນເລື່ອງຂອງສັນຍານ ການສົ່ງສັນຍານຕອບຮັບກັນລະຫວ່າງດາວທຽມກັບໂຕ GPS ຫັ້ນເນາະ. ສະນັ້ນແລ້ວຕ້ອງຊອກຫາຜູ້ສະໜອງທີ່ໃຫ້ບໍລິການໄດ້ເນາະ. ອັນທີສອງມາກໍຄື GPS ນີ້ແມ່ນອຸປະກອນທີ່ເຮົາໃຊ້ໃນການຕິດຕາມ ແລ້ວສາມາດ tracking ໄດ້ຕະຫຼອດເວລາເນາະ. Tracking ກໍຄືມັນຈະສາມາດຕິດຕາມຜ່ານໂທລະສັບມືຖືເນາະ, ໃຊ້ເຂົ້າໃນການເບິ່ງໃນຕົວລົດຂອງເຮົາຫັ້ນ, ເຮັດໃຫ້ເຮົາຮູ້ວ່າລົດຈອດຢູ່, ຕິດຈັກ, ດັບເຄື່ອງ, ລົດແລ່ນ, ເບິ່ງຄວາມໄວລົດແລ່ນ, ເບິ່ງຍ້ອນຫຼັງໄດ້ເນາະ. ລະບົບຂອງເຮົານີ້ເບິ່ງຍ້ອນຫຼັງໄດ້ 9 ເດືອນ, ເຊິ່ງທັງໝົດນີ້ສາມາດຕິດຕາມໄດ້ຜ່ານໂທລະສັບມືຖືພຽງເຄື່ອງດຽວເນາະ. ແລະ ທີ່ສຳຄັນ ຄັນຖ້າຫາກວ່າເຮົາມີລົດຫຼາຍຄັນເນາະ, ເວລາຕິດຕັ້ງໄປແລ້ວ ເຮົາສາມາດເບິ່ງຜ່ານ user ດຽວໄດ້, ເບິ່ງຜ່ານແອັບຕົວດຽວໄດ້. ສົມມຸດວ່າຂ້າພະເຈົ້າຕິດເນາະ ຊື່ແອັດດີ້ ຕິດຕັ້ງເປັນຊື່ແອັດດີ້ເຂົ້າໄປ, ເວລາເຂົ້າໄປປັບ ມັນຈະເຫັນລົດທຸກຄັນເລີຍ ເຫັນປ້າຍທະບຽນລົດຊັດເຈນເນາະ. ແລ້ວເວລາເຮົາຊິງເຂົ້າໄປເບິ່ງ ເຮົາກໍເຫັນລົດຢູ່ໃນແຜນທີ່ປະເທດລາວເຮົານີ້ເນາະ, ລົດຢູ່ໃສ ແຕ່ລະຄັນຢູ່ໃສ ຄັນວ່າຫຼາຍຄັນ. ເຊິ່ງມັນຈະເໝາະສົມເນາະ ສຳລັບຄົນທີ່ວ່າມີລົດຫຼາຍຄັນ. ລະບົບຂອງເຮົານີ້ເໝາະສົມເນາະ ເປັນລະບົບໃຫຍ່ສຳລັບໃຜທີ່ວ່າມີລົດຫຼາຍຄັນ, ຊ່ວຍບໍລິຫານຈັດການໃຫ້ງ່າຍຂຶ້ນ ຫຼືວ່າເປັນບໍລິສັດ ເປັນອົງກອນຈັດຕັ້ງ ເປັນອົງການຈັດຕັ້ງຂະໜາດນ້ອຍຂະໜາດໃຫຍ່ເນາະ, ມີລົດຈຳນວນຫຼາຍຈັ່ງຊີ້ ເປັນ 100 ຄັນຈັ່ງຊີ້ ເຮົາກໍສາມາດເຮັດໃຫ້ບໍລິຫານຈັດການງ່າຍເນາະ, ແຍກເປັນພະແນກ ແຍກເປັນ user ເບາະ, ທັງໝົດທັງມວນສາມາດບໍລິຫານໄດ້ຜ່ານຄົນດຽວເບາະ, ເຮົາສາມາດເຮັດໄດ້ເບິດເນາະ ໃນລະບົບຂອງເຮົາ. ສະນັ້ນແລ້ວ ສະຫຼຸບໂດຍຫຍໍ້ກໍຄື GPS Tracker ລາວ ຫຼືວ່າ GPS ນີ້ເປັນລະບົບຕິດຕາມລົດ ຊ່ວຍບໍລິຫານຈັດການ ເຮັດໃຫ້ທ່ານນັ້ນສາມາດຕິດຕາມລົດຂອງທ່ານ, ຊ່ວຍເພີ່ມຄວາມປອດໄພໃຫ້ລົດຂອງທ່ານຜ່ານໂທລະສັບມືຖື ຫຼືວ່າຄອມພິວເຕີເນາະ. ເຊິ່ງໂທລະສັບມືຖືນີ້ເປັນປັດໄຈທີຫ້າແລ້ວເນາະ, ທຸກຄົນມີທຸກຄົນເນາະ. ສະນັ້ນແລ້ວ ການຕິດຕາມລົດຂອງທ່ານຜ່ານໂທລະສັບມືຖືຈະຊ່ວຍໃຫ້ທ່ານນັ້ນເບິ່ງການເຄື່ອນໄຫວຕິດຕາມໄດ້ຕະຫຼອດເວລາເນາະ, ບໍ່ວ່າເວລາຕື່ນຂຶ້ນມາເຮົາກໍສາມາດເບິ່ງໄດ້ນະ, ລົດເຮົາໄປໃສ ຢູ່ໃສ ຈອດຢູ່ໃສເນາະ, ຊ່ວຍໃຫ້ປ້ອງກັນເວລາໂຈນລັກອີກເນາະ. ສະນັ້ນໃຜສົນໃຈລະບົບ GPS ກໍສຶກສາຂໍ້ຕໍ່ໄປໄດ້ເນາະ.